ລູກສາວໄປໃສເລີຍ? ເມືອແລ້ວເດ້. ປ້າ ເມືອແລ້ວພີ່ນ້ອງເອີຍ. ມື້ວານນີ້ທີແລກວ່າແມ່ເພິ່ນວ່າຊິມາຜູ້ດຽວ ຕຸຄຳຫັ້ນ ຄືຊິແມ່ນຄິດຮອດແມ່ບໍ ຫຼືວ່າຈັ່ງໃດ? ເອີ ເພິ່ນວ່າມື້ເພິ່ນເດີ ມື້ຂ້າງໜ້າຍັງມາອີກ ເພິ່ນວ່າ ເມືອຈັກໜ້ອຍແລ້ວມາອີກ ມາຜ່ອນຄາຍຢູ່ເຮືອນແມ່ຕູ້ກໍໄດ້ ແລະເຮົາກະບໍ່ໄດ້ປະບໍ່ໄດ້ຖິ້ມເຈົ້າເດີແມ່ເຖົ້າເດີ. ໂດຍ ມາຈອບມາຄອຍຢູ່ພີ່ນ້ອງເອີຍ. ໂດຍ ມື້ວານນີ້ກະພາເພິ່ນມານຳບ່າວພາມີແຫຼະພີ່ນ້ອງເອີຍ ຊ້ອນອັດສາມມາເນາະ ຖິ້ມແມ່ເຖົ້າຄຳເດີບ່າວພາມີເອີຍ ເພິ່ນວ່າ. ໂດຍ ເບິ່ງເພິ່ນຕໍ່ໄປ ຊ່ຳເຮົາເບິ່ງໄດ້ພີ່ນ້ອງເອີຍ. ຫ້ວຍແຫຼະລົດເອີຍ ວ່າຈັ່ງໃດ ຂ້າງນີ້ຫາຊິເອົາຈັ່ງໃດ ຄືເວົ້າກັນຫັ້ນແຫຼະ. ບໍ່ຈັກແນວຊິວ່າເດ້ ຂ້າງນີ້ກໍໄດ້ ໄດ້ຖ່າຍໃຫ້ແມ່ເພິ່ນເບິ່ງກ່ອນເນາະວ່າເພິ່ນກໍ່ຂຶ້ນແລ້ວພີ່ນ້ອງເອີຍ. ເຮົາກໍໄດ້ເຮັດຮ່ອງນ້ຳແລ້ວເນາະນີ້. ແມ່ນ ເຂົາຢາກເຮັດ ເຮົາຕັ້ງເສົາໜຶ່ງ ຕັ້ງໝ່ອງນີ້ໂລດ ເສົານະ ເສົາໜຶ່ງ ຢູ່ແຖວນີ້ນະ ປະຕູນະ ຈັກ 4 ແມັດນະ ປະຕູເນາະ ປະຕູໃຫຍ່ເນາະ. ແມ່ນ ປະຕູ 4 ແມັດ ນີ້ແຫຼະເພິ່ນວ່າ ຈົງປະມານນີ້ເນາະ ຈົງໝ່ອງນີ້ບໍ່ ຖ້າຊິຈົງ 2 ແມັດວາງເສົາບໍ່? ແມ່ນ ສົມມຸດວ່າ ຫຼືເສົາວິດ ຫຼືນີ້ ດຶງມັນນີ້ 2 ແມັດ ມັນຕົກຢູ່ຈັກເສົາ? ທີ່ໄດ້ນັບກໍຕາມເກົ່າມັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ 4 ແມັດບໍ່ນີ້? 4 ແມັດ ຈັບເດີ. ເອີ ມື້ອື່ນຈັ່ງສັ່ງກໍໄດ້ດອກ ມື້ອື່ນຈັ່ງສັ່ງກໍໄດ້ເນາະ. ມື້ອື່ນສັ່ງກໍທັນຢູ່ ມື້ອື່ນ. ເອີ ມີແຕ່ວ່າຈັ່ງຊັ້ນແຫຼະອ້າຍເອີຍ ເອົາທັງໜ້າທັງຂ້າງນະກ່ອນເນາະ. ຕົກຢູ່ 41 ແມັດພີ່ນ້ອງເອີຍ 24,600 ເນາະ. ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ບ່າວພາມີເນາະ ຫຼັງຈາກວ່າຫ່າງຫາຍຈາກເຮືອນແມ່ຮັກເນາະ ເຮືອນແມ່ບິ້ງພີ່ນ້ອງເອີຍ ບໍ່ໄດ້ເຫັນຄລິບດົນເຕີບແລ້ວພີ່ນ້ອງເອີຍ. ຫຼັງຈາກວ່າບ່າວພາມີກໍຖ້າຊ່າງລົດພີ່ນ້ອງເອີຍ ຖ້າຊ່າງ ອ້າຍຊ່າງເພິ່ນມາເຮັດຮົ້ວເນາະ. ບັດນີ້ກະມີງານໃຫ້ເບິ່ງແລ້ວເດີພີ່ນ້ອງເອີຍເນາະ ທາງບ່າວພາມີກະຊິໄດ້ເບິ່ງວຽກເບິ່ງງານໃຫ້ທາງແມ່ບິ້ງພີ່ນ້ອງເອີຍ ເພິ່ນຊິເຮັດຮົ້ວເນາະ ເຮັດຮົ້ວເຮືອນແມ່ບິ້ງແຫຼະພີ່ນ້ອງເອີຍ ແມ່ເພິ່ນຢູ່ລັດມິນິໂຊຕາພຸ້ນແຫຼະເນາະ. ນີ້ແຫຼະ ເຮັດຮົ້ວແດນນີ້ພີ່ນ້ອງເອີຍ ທັງໜ້າເສົາໂຊ ແລ້ວກໍອ້ອມເບິດເລີຍ ຂ້າງນັ້ນກໍທາງເຮືອນແມ່ຕູ້ຄຳພຸ້ນ ແດນແມ່ຕູ້ຄຳພີ່ນ້ອງເອີຍ. ພໍດີວ່າບ່າວພາມີໄດ້ຊື້ຊາຍມາເນາະພີ່ນ້ອງເນາະ ແລ້ວກະຊຸດກ່ອນຫັ້ນກະຊື້ຫີນບົດມາພີ່ນ້ອງເອີຍ. ດຽວຖ້າໃຫ້ມັນແດດກ່ອນຈັ່ງຊິສະພີ່ນ້ອງເອີຍ ສະດິນໃຫ້ແມ່ເນາະ ແລ້ວກະສັ່ງບລັອກມາ ເສົາມາພີ່ນ້ອງເອີຍ. ນີ້ໂຊນທາງນີ້ພີ່ນ້ອງເອີຍ ເພາະວ່າມີກຳແພງເຂົາແລ້ວ ຕອນນີ້ເຂົາເຈົ້າກໍ່ຂຶ້ນໜຶ່ງ ສອງ ສາມ ກ້ອນແລ້ວເນາະ. ຊິຖາມອ້າຍຊ່າງລົດເພິ່ນວ່າເຮົາຈະເຮັດຈັ່ງໃດກັບຂ້າງເບື້ອງນີ້ພີ່ນ້ອງເອີຍ ຂ້າງດິນອີກຝັ່ງ ແຕ່ວ່າເຮົາເວົ້າກັບເພິ່ນແລ້ວພີ່ນ້ອງເອີຍ ເພິ່ນວ່າກໍ່ກໍໄດ້ພີ່ນ້ອງເອີຍ. ຊິຖາມແມ່ເພິ່ນວ່າຊິໄດ້ປ່ຽນເສົາບໍ່ ຫຼືວ່າເອົາເລີຍເນາະ ເພາະວ່າເສົາອັນນີ້ຫັ້ນພີ່ນ້ອງ ມັນຢາກອ່ອນພີ່ນ້ອງເອີຍ ເລັກນ້ອຍເນາະ. ດຽວຊິຖາມອ້າຍລົດກ່ອນພີ່ນ້ອງເອີຍ ແລ້ວກໍຖາມຄ່າຊ່າງອີ່ຫຍັງຕ່າງໆຫັ້ນແຫຼະພີ່ນ້ອງ ວ່າເພິ່ນໄລ່ແມັດແບບໃດເນາະ ເພາະວ່າເຮົາໄດ້ຊື້ເສົາອີ່ຫຍັງມາໄວ້ແລ້ວພີ່ນ້ອງເອີຍ. ເສົານີ້ 2 ແມັດ ເສົາ 2 ແມັດ ໜ້າປະມານ 13 ນີ້ແຫຼະພີ່ນ້ອງເອີຍ ທີ່ບ່າວພາມີຊື້ມາເນາະ. ກໍຂອບບຸນຂອບຄຸນແມ່ທີ່ວ່າໄວ້ວາງໃຈໃຫ້ລູກເປັນສະພານບຸນໃຫ້ເນາະ. ອ້າຍຊ່າງເພິ່ນມາແລ້ວພີ່ນ້ອງເອີຍ ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ໂດຍ ບໍ່ໄດ້ເຫັນກັນແຕ່ເຫິງເນາະ. ໂດຍ ເດືອນໜຶ່ງພໍດີເລີຍ. ຕິໂທ ແລ້ວລະບໍ່ທາງນັ້ນນະ? ແລ້ວແລ້ວ ເພື່ອຊິແລ້ວກໍຝົນຕົກ. ເອີ ມັນບໍ່ໄດ້ເຮັດ ຂຶ້ນບໍ່ໄດ້ ເຮັດຫຼັງຄາ. ຄັນມາເຮັດນີ້ກັບທີມງານບໍ່ ຫຼືວ່າຈັ່ງໃດ? ເອີ ກໍເອົາຄົນມາຊ່ອຍ ຄົນສອງຄົນແຫຼະ. ເອີ ແລະມາເບິ່ງເລື່ອງຮົ້ວແຫຼະລົດເອີຍ ວ່າຈັ່ງໃດ ຂ້າງນີ້ຫາຊິເອົາຈັ່ງໃດ ຄືເວົ້າກັນຫັ້ນແຫຼະ. ບໍ່ຈັກແນວຊິວ່າເດ້ ຂ້າງນີ້ກໍໄດ້ ໄດ້ຖ່າຍໃຫ້ແມ່ເພິ່ນເບິ່ງກ່ອນເນາະວ່າເພິ່ນກໍ່ຂຶ້ນແລ້ວພີ່ນ້ອງເອີຍ. ເຮົາກໍໄດ້ເຮັດຮ່ອງນ້ຳແລ້ວເນາະນີ້. ແມ່ນ ຖ້າຢາກເຮັດໄດ້ແໜ້ນແທ້ ຄືເອົາເສົາເພິ່ນອອກ ມີແຕ່ເລີ່ມເອົາເສົາໃໝ່ ເອົາເສົາໃຫຍ່ມາໃສ່ ໄດ້ເນາະ. ໄດ້ ເອົາເສົານີ້ອອກເບິດນີ້ ແລະມັນຄວາມສູງມັນລະຊິສ່ຳກັນເລີຍເນາະ. ສ່ຳກັນເບິດ. ເອີ. ໂອ້ ເນາະ ກະຄັນຄວາມຄິດເຮົານີ້ ກະໃສ່ເສົາໃໝ່ກະດີເດ້ເນາະ. ຕົວນີ້ເຮົາອອກຊະ ຕົວນີ້ ເຮົາອອກອະນຸຍາດຂໍເຈົ້າຂອງເກົ່າເດີມເພິ່ນນັ້ນ. ໂດຍ. ອັນເຮົາຊິປ່ຽນເສົາໄດ້ບໍ່ແບບນີ້ນະ? ຂ້າງນີ້ເນາະ. ແລ້ວຄວາມສູງມັນກະຊິສ່ຳກັນເນາະ. ແມ່ນ. ຖ້າວ່າເຮົາປ່ຽນທາງພຸ້ນ 2 ແມັດ ທາງພີ້ກະຊິຫຼຸດໄດ້ແມ່ນບໍ່ ອ້າຍລົດ? ແມ່ນ. ເພາະວ່າຄັນຕອນເຮົາບໍ່ໄດ້ປ່ຽນຫັ້ນນະພີ່ນ້ອງ. ພຽງແຕ່ຂີ້ແຮ່. ອັນນີ້ພຽງແຕ່ຂີ້ແຮ່. 2 ແມັດນີ້ ຄັນວ່ານ້ຳຕົກ ເຮົາກໍຕົກໃສ່ດິນເຮົາເອງເນາະ ຕົກໃສ່ອັນ ອັນນີ້ກໍຕົກໃສ່ດິນເຮົາເອງຢູ່ ນີ້ກໍໄດ້ ແຕ່ວ່າມັນ ໄຂ່ມັນກໍຊິເປັນສັດສ່ວນຂອງເຮົາເລີຍເນາະ ອັນ 2 ແມັດຫັ້ນນະ. ອັນນີ້ຖ້າວ່າຊິຕໍ່ເສົາຂຶ້ນ ມັນຊິຕໍ່ແນວໃດວະ ເຫຼັກນ້ອຍໆ ສອງເສັ້ນນີ້ ເສົາກໍເສົາ 8 ເຊັນ. ທາງນີ້ ປະ ເຮົາໄປເບິ່ງທາງໜ້າປານນີ້ ທາງນີ້ ອັນ ດຽວວ່າແມ່ເພິ່ນວ່າ ຊິວ່ານຳຫຼັງເນາະ. ທາງນີ້ກໍເຮົາຕັ້ງເສົາໜຶ່ງ ຕັ້ງໝູ່ນີ້ໂລດ ເສົານະ ເສົາໜຶ່ງ ອັນກອງນີ້ ດຶງພຸ້ນຍາວພຸ້ນເລີຍ ໄປແລ້ວເຮົາຈະເຮັດເຫຼັກເຮັດຫຍັງອັດເອົາໝົ້ງນີ້. ອັນນີ້ປະຕູກໍຊິເອົາປະມານນີ້ ຢູ່ແຖວນີ້ນະ ປະຕູນະ ຈັກ 4 ແມັດຊະ ປະຕູເນາະ. ປະຕູໃຫຍ່ເນາະ. ແມ່ນ ປະຕູ 4 ແມັດ. ແຕ່ພີ້ມາພີ້ 4 ແມັດ ພີ່ນ້ອງເອີຍ. ໄປເລີຍໂລດ ລົດມາແລ້ວ. ທາງໜ້ານີ້ຈັກເສົາກໍ 10 ບໍ? ບໍ່ໄລ່ 10 10 ເສົາເນາະ ຂ້າງນັ້ນກໍ 10 ພີ່ນ້ອງເອີຍ ບໍ່ພໍກໍຊື້ມາຕື່ມແຫຼະ ເພື່ອສັ່ງມາໃໝ່ໃຫ້ໄລ່ໃໝ່. ໄລ່ໃສ່ຕາ 2 ແມັດ 2 ແມັດນະແມ່ ໄລຍະຫ່າງມັນ 2 ແມັດ 2 ແມັດ ແມ່ນເສົາ. ຍັງບໍ່ໄດ້ແທກເບິ່ງຄັກ ຈັກມັນມີຈັກແມັດນີ້ນະ. ຄັນບໍ່ພໍເຮົາກໍສັ່ງມາຈຸຕົວໃໝ່ຫັ້ນເນາະ. ໂດຍ. ແຕ່ວ່າເຮົາແນະນຳແມ່ເພິ່ນວ່າ ຄັນວ່າໃສ່ຫັ້ນ ເສົາອັນນີ້ຫັ້ນມັນເຫຼັກມັນນ້ອຍ ອັນນີ້ຫັ້ນ ເຫຼັກນ້ອຍ ມັນນ້ອຍ. ອັນນີ້ເພິ່ນເຫຼັກບັກໃຫຍ່ໜຶ່ງເດ້ນີ້ ອັນທີ່ເວົ້າກໍມັນມາດຕະຖານເລີຍຫັ້ນນະ. ແມ່ນ. ຂະໜາດເສົານະກໍ ເບື້ອງນັ້ນກໍຍັງອັນນັ້ນເນາະ ໂຕນັ້ນກໍໄດ້ປ່ຽນອອກແມ່ນບໍ່ ອ້າຍລົດ? ປ່ຽນ. ປ່ຽນເບິດ ເສົາແດນນະ ເສົາແຈນະ ເຮົາຕ້ອງເອົາເສົາໃຫຍ່ໃສ່ ເສົານີ້ງົວຕຳຢູ່ມັນກໍຫັກແລ້ວ. ແມ່ນ ແລະຂ້າງນີ້ພີ່ນ້ອງເອີຍເນາະ ທາງເຮືອນແມ່ນີ້ຊິໄດ້ຈົ່ງ ພີ່ນ້ອງເອີຍ ທາງນີ້ນະ ເພິ່ນວ່າ ຈົ່ງປະມານນີ້ເນາະ ຈົ່ງໝ່ອງນີ້ບໍ່ ຖ້າຊິຈົ່ງ 2 ແມັດວາງເສົາບໍ່? ແມ່ນ ສົມມຸດວ່າ ຫຼືເສົາວິດ ຫຼືນີ້ ດຶງມັນ 2 ແມັດ ຈົ່ງເປັນຫົນທາງບໍ່ ຫຼືເປັນແນວໃດ ຫຼືຊິໄປຈົ່ງພຸ້ນ? ຈົ່ງພີ້ແຫຼະເພິ່ນວ່າ. ເຂົາວ່າຈົ່ງພີ້ ຕໍ່ໄປ ຖ້າວ່າອະນາຄົດເຮົາຢາກອັນ ດຽວຊິຖ້າຖາມແມ່ເພິ່ນວ່າ ລະຫວ່າງ 2 ແມັດກັບ ມັນຫວ່າງນີ້ ມັນຕົກຈັກແມັດນີ້ ປະມານນີ້ໄປພຸ້ນ 4 ແມັດບໍ່? ອີງຕາມເຮົາຊິຈົ່ງ. ຖ້າເຮົາຈະຈົ່ງກໍ 3 ແມັດ 4 ແມັດກໍໄດ້. ຊິເຮັດປະຕູແບບປິດເປີດ ເປັນປະຕູເຫຼັກພີ່ນ້ອງເອີຍ. ຄືຊິເລື່ອນແບບນັ້ນແຫຼະເນາະ ອ້າຍລົດ ເລື່ອນບໍ່? ບໍ່ວ່າ ຢ່າງວ່າຊິເອົາປະຕູໃສ່ບານພັບ ໃສ່ບູດໃສ່ບານພັບ. ດຽວຖາມລາວກ່ອນ. ປະມານນັ້ນ ຖ້າເລື່ອນມັນຕ້ອງເອົາຈົ່ງທີ່ກວ້າງແດ່. ໂດຍ. ຈົ່ງມາທີ່ໂລດແຫຼະ ຊິເລື່ອນ. ດຽວຊິຖ້າຖາມແມ່ເພິ່ນກ່ອນເນາະ. ກໍພຸ້ນສຸດເລີຍພີ່ນ້ອງເອີຍ ທາງໜ້າເນາະ ສຸດເລີຍ. ໄອ້ເສົານີ້ມັນນ້ອຍ ມັນກໍໃສ່ບໍ່ໄດ້ນະ. ໄດ້ຢູ່ ຄັນເຮົາອ້ອມທຳມະດາ ອ້ອມໃສ່ນາງຫັ້ນນະ. ນາງມັນຍັງໄດ້ຢູ່ນະ ລວດໜາມແບບນີ້ໄດ້. ເຫຼັກນີ້ຂະໜາດເທົ່າໃດນີ້ຮະ? ເຫຼັກນີ້ແມ່ນເຫຼັກນ້ອຍ ເຫຼັກ 4 ເຫຼັກ 4 ແຕ່ມັນເປັນເຫຼັກອັນນັ້ນເດ້. ແລ້ວລາວຕັດໃສ່ເຊິ່ງນີ້ໄດ້ໂລດເອີຍ. ຕັດຫຍັງ? ບໍ່ ເຫຼັກຮະ ເພາະວ່າເຄີຍເຫັນມັນຫັກຫັ້ນນະ. ມັນມີແຕ່ເຊິ່ງນີ້ ບາດນີ້ປະມານນີ້ແຫຼະ. ໂອ້ ກະສຸດຫັ້ນແຫຼະເຫຼັກນະ ແຕ່ມັນເປັນເຫຼັກ ອັນນີ້ມັນເປັນເຫຼັກສະປຣິງ ເຫຼັກອັນນັ້ນມັນແຂງ ແຕ່ມັນແຂງ ທັງແຂງມັນແຂງ ກະຄືເຫຼັກເຮົາມັນບໍ່ໄດ້ ຖ້າຄືເຫຼັກເຮົາທົ່ວໄປນະ ເຫຼັກໂຕນີ້ນະ ມັນເຫຼັກແຂງ ຖ້າຫັກຄືຫັກບາດດຽວໄດ້ເຫຼັກນະ. ເຫັນຂ້າງຮົ້ວເນາະ ງົວຕຳກໍໄປເບິດແລ້ວ ອັນນີ້ນະ ຮົ້ວ ຄັນວ່າອ້ອມນາງຫາໄດ້ຢູ່ ຄືຂອງຕູ້ຄຳເນາະ. ແມ່ນ ເຮົາອ້ອມນາງທຳມະດານະໄດ້ ອັນນີ້ເຮົາເຮັດປູນ ເຮົາຢາກເຮັດແໜ້ນໜາຖາວອນໂລດ ເຮັດເປັນອັນນັ້ນນະ. ແມ່ນຫັ້ນແຫຼະ. ສາມາດເຮັດໄດ້ ກໍ່ເປັນປູນເປັນຫຍັງມາ. ແມ່ນໆ. ອັນນີ້ກໍໄດ້ຢູ່ ທັງວ່າໄດ້ຢູ່ ແຕ່ມັນຊິ ມັນຊິໄດ້ຈັກປີແບບນີ້ນະ. ໂດຍ ເວົ້າຄວາມແໜ້ນໜາເນາະ ມັນກໍຕ່າງກັນພີ່ນ້ອງເອີຍ ແຕ່ວ່າອັນນີ້ຖາມວ່າໄດ້ບໍ່ ອັນນີ້ກໍໄດ້ເນາະ. ແມ່ນ ແຕ່ຄືທີ່ເພິ່ນເຮັດມາແລ້ວ ຈັກເພິ່ນເທດິນມັນສ່ຳໃດສ່ຳໃດ ເຮົາຍັງບໍ່ຮູ້ ມັນຮັບນ້ຳໜັກໄດ້ສ່ຳໃດສ່ຳໃດນະ ແບບນີ້. ແມ່ນຫັ້ນແຫຼະ. ບໍ່ຈັກຊິຂຸດຂຸມໃຫຍ່ນ້ອຍສ່ຳໃດບໍ່ຈັກ ແຕ່ວ່າເຮົາເຮັດເອງຂຸດເອງ ເຮົາຍັງພໍໄດ້ຮູ້. ແມ່ນຫັ້ນແຫຼະ ເພາະວ່າເພິ່ນກໍເຮັດຊົ່ວຄາວເນາະ ອັນຊົ່ວຄາວແຫຼະພີ່ນ້ອງ ແບບວ່າເຮັດຊຳຊາຫັ້ນນະ ຕອນມາຊື້ດິນໃໝ່ຫັ້ນນະ. ເຮັດເປັນຂອບເປັນ ຮູ້ຂອບເຂດຊື່ໆ. ເຮັດຮູ້ຂອບເຂດຊື່ໆຫັ້ນນະ. ແລະທາງພຸ້ນກໍສຸດເລີຍເນາະ ອ້າຍລົດເນາະ. ໂດຍ. ໄປ ໄປເບິ່ງໂຊນຫຼັງພຸ້ນແຫຼະ ທາງເຮືອນແມ່ຕູ້ຄຳພຸ້ນ. ໂຊລ່າເຮົານີ້ເຫຼືອສາມແຜ່ນແລ້ວນີ້ເນາະ ຍັງສາມແຜ່ນ. ເດ້ ຄັກອີ່ຫຼີພີ່ນ້ອງເອີຍ ປິດແລ້ວບັດນີ້ ແອລາວກໍຊິບໍ່ໄດ້ຕາກຝົນແຫຼະ ສາມໜ່ວຍສາມໂຕນີ້. ເພິ່ນບໍ່ໄດ້ຄ່ອຍໄຕ້ໄຟດອກພີ່ນ້ອງ. ນີ້ ໂຕນີ້ຕ້ອງໄດ້ປ່ຽນໃໝ່ອີກ ເສົານີ້ ເສົາເຮັດກໍໄດ້. ເສົາໂຕນີ້ ເອົາ ແມ່ນຫັ້ນແຫຼະ ເອົາຕາລາງນີ້ອອກກໍປ່ຽນໃໝ່. ອັນນີ້ແດນທາງຕູ້ຄຳເນາະ. ແມ່ນ ແດນແມ່ຕູ້. ປ່ຽນໃໝ່ ມີແຕ່ຈົ່ງນັ່ງໄວ້ຂ້າງນີ້ເນາະ ໄປພຸ້ນເລີຍ. ແມ່ນ ເສົານີ້ກໍຈະປ່ຽນໃໝ່ ປ່ຽນໃໝ່ເສົານີ້. ໂອ້ ເທປູນມັນຂຸດກໍບໍ່ໄດ້ງ່າຍຢ່າງນີ້. ໄປພຸ້ນແຫຼະພີ່ນ້ອງເອີຍ ແລ້ວກໍຈົ່ງທາງອອກໃຫ້ແມ່ຕູ້ຢູ່ພຸ້ນ. ພໍໄດ້ເພິ່ນມາແລ້ວເພິ່ນມາປັດໃຫ້ຫຼານຊາຍເພິ່ນ. ເຫຼັກເຮົາກໍຍັງສ່ຳນີ້ເນາະ. ຍັງສ່ຳນີ້ ເສຍເຫຼັກ ເສຍໄປ. ເຫຼັກນີ້ເຮົາສັ່ງນຳຫຼັງເນາະ ອ້າຍລົດເນາະ. ນຳຫຼັງ ໄດ້ຕັ້ງເສົາຕັ້ງຫຍັງກ່ອນນະ ບັນຫາແຕ່ເສົານີ້. ແມ່ນຫັ້ນແຫຼະ ດຽວທາງນີ້ຄັນວ່າອ້າຍລົດເພິ່ນອັນວ່າສັ່ງໃໝ່ພີ່ນ້ອງເອີຍ ກໍຊິໃຫ້ອ້າຍເພິ່ນໄລ່ເນາະ. ຄັນຄືຫວ່າງນີ້ນີ້ ເອົາສ່ຳນີ້ເລີຍບໍ່ ຄວາມກວ້າງມັນ ອ້າຍລົດ? ແມ່ນໆ ເອົາສ່ຳນີ້ແລ້ວພໍດີຂະໜາດນະ. ສະບາຍດີຕູ້ ເຮັດກິນຫຍັງເນາະ? ພາອ້າຍລົດມາເບິ່ງເຮັດຮົ້ວແມ່ບິ້ງແມ່ເຖົ້າເອີຍ. ທາງນີ້ຊິໃສ່ອັນປິດເປີດເອົາພີ່ນ້ອງເອີຍ. ອັນນີ້ກໍເອົາວາງສ່ຳວາງເກົ່ານີ້ແມ່ນບໍ່ອ້າຍລົດ? ໂດຍ. ເບິ່ງຈັກເສົານີ້. ບໍ່ ຍັບມາກໍໄດ້ ຍັບມາ ຍັບມາເລີຍ ເອົາ ຢູ່ຫັ້ນເນາະ. ລັກນີ້ເປັນແດນບໍ່ ເກີດມັນວ່ານະ ຫົວຕ້ອງເສຍນັ້ນມັນ. ຮົ້ວນະບໍ່ເປັນແດນ. ເປັນແດນເລີຍນີ້ ລັກຮົ້ວໄດ້ເປັນແດນ ເຂົາເຮັດເປັນແດນເລີຍ. ສົມມຸດໜຶ່ງຢູ່ຫັ້ນເນາະ ສອງຢູ່ນີ້ແມ່ນບໍ່? ແມ່ນ. ສອງ ເອົາຢູ່ນີ້ ຢູ່ນີ້ຫັ້ນ ສອງຢູ່ນີ້ ກໍຈົ່ງໄວ້ແຖວໆນີ້ແຫຼະ. ມັນລົມ ມັນກໍໄດ້ນະ ແມັດປາຍກໍໄດ້. ໃຫ້ເຈົ້າໄລ່ເບິ່ງວ່າຂ້າງນີ້ຫາມັນຕົກຢູ່ຈັກເສົາ. ທີ່ໄດ້ນັບກໍຕາມເກົ່າມັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເສົາ. ເຈັດເສົາເນາະ. ແມ່ນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຖ້ານີ້ສົມມຸດວ່າປ່ຽນນີ້ກໍ 10 ເນາະ ຂ້າງນີ້ຫັ້ນນະ. ສົມມຸດວ່າເຮົາໃສ່ໃໝ່ນີ້ ດຽວຊິຖາມແມ່ເພິ່ນກ່ອນ. ປອດໄພຊຸດນີ້ ບໍ່ເປັນຫຍັງ ຝົນຕົກກະ ມັນບໍ່ລົ້ມ ມັນບໍ່ເປັນຫຍັງ. ແມ່ນ ມັນກວ້າງພີ່ນ້ອງເອີຍ. ມັນລົ້ມກໍປຽກຄືເກົ່າ. ໂດຍ ນີ້ກໍຄົວນອກຂອງແມ່ບິ້ງເນາະ ວຽກງານເຮົາຊິເຮັດ. ແຕ່ເຮົາຊິເຮັດເປັນຊ່ວງເປັນຊ່ວງໄປພີ່ນ້ອງເອີຍ. ດຽວຊິມາຖາມທາງອ້າຍລົດກ່ອນພີ່ນ້ອງເອີຍ. ບັດນີ້ຫັ້ນ ອັນນີ້ເຮົາຕ້ອງຈ້າງແບບໃດນີ້ ອ້າຍລົດ ເປັນຕອນບໍ່ ຫຼືວ່າຈັ່ງໃດ? ແມ່ນ ຈ້າງເປັນຊ່ວງເປັນຕອນນັ້ນແຫຼະ. ໂດຍ ຊ່ວງແລກນີ້ໃຫ້ມີຫຍັງແດ່ ຊ່ວງແລກ ນີ້? ຊ່ວງແລກກໍມີແຫຼະ ກໍ່ ຕັ້ງເສົາ ກໍ່ ໂບກ ສາບນັ້ນແຫຼະ ຊ່ວງແລກ ຕັ້ງເສົາ ກໍ່ ແມ່ນ ສາບເນາະ ປະເພດປູນນະ. ໂດຍ ເປັນງານປູນ. ໂດຍ ຈ້າງເປັນງານປູນກ່ອນ ເປັນງານປູນກ່ອນ ສົມມຸດວ່າແລ້ວປູນແລ້ວ ຈັ່ງວ່າຕ້ອງເວົ້າເປັນງານເຫຼັກບາດນີ້. ພວກ ຄືອັນນີ້ຫັ້ນແມ່ນສີ່ກ້ອນແມ່ນບໍ່ ອ້າຍລົດ? ກໍ່ຂຶ້ນນະສີ່ກ້ອນ ແລ້ວແຕ່ມັກ ຊິເອົາສີ່ກໍສີ່ ຫຼືຊິຫ້າກໍໄດ້ ຫ້າກໍໄດ້ເນາະ. ແລ້ວແຕ່ ໂດຍ ແຕ່ວ່ານີ້ຫັ້ນເພິ່ນເວົ້າໃນລາຄາທີ່ວ່າອັນກໍ່ເປັນງານປູນກ່ອນເນາະ. ໂດຍ ດຽວຊິແຈ້ງທາງແມ່ເພິ່ນ. ບັດນີ້ລາຄົມລາຄານີ້ເອົາແມັດແບບໃດນີ້ອ້າຍ? ປູນນະບໍ? ໂດຍ ປູນນະແມັດໜຶ່ງ 600 ແມັດໜຶ່ງ 600. ໂດຍ ກໍ່ໂບກສາບນະ. ໂດຍ ຢູ່ນຳກັນເລີຍເນາະ. ແມ່ນ ໂດຍ ໂດຍ ບັດນີ້ 600 ນີ້ຄືເບິດຂອງແມ່ບິ້ງນີ້ຫັ້ນນະ ເຈົ້າໄລ່ເບິ່ງຢູ່ບໍ່ວ່າປະມານ? ຍັງບໍ່ທັນໄດ້ຮູ້ນະ ທັນລະຮູ້ເນາະ. ແມ່ນ ຈັກຊິຢາກມາເອົາຈະມາຈັກແມັດນີ້ນະ. ແຕ່ຮູ້ແຕ່ລາຄາວ່າແມັດໜຶ່ງ 600 ພີ່ນ້ອງເອີຍ ຫວ່າງໜຶ່ງນີ້ແຫຼະ ເພິ່ນກໍ່ເພິ່ນສາບເນາະ ສີ່ກ້ອນຫຼືຫ້າກ້ອນກໍໄດ້ຫັ້ນນະ. ແມ່ນ ເປັນງານປູນ ທັງກໍ່ທັງສາບ ຫວ່າງໜຶ່ງ 2 ແມັດເນາະ. ແມ່ນ ຄືເສົາໃຫຍ່ເດ້ສະ ເສົາໂຊ ລວມເລີຍເນາະ. ລວມກັນນຳກັນຫັ້ນແຫຼະ ເສົາໃຫຍ່ ເສົາໃຫຍ່. ແຕ່ບົວນີ້ຊື້ມາໃສ່ເອົາເນາະ. ແມ່ນ ບົວມັນເຮົາຊື້ມາໃສ່ເອົາ. ເອົາໃສ່ຫົວບົວ ຫົວນັ້ນກໍຄືສຳເລັດຮູບມາຕິດຕັ້ງເອົາ. ແລ້ວຈະໃຫ້ເຈົ້າໄລ່ຄ່າວໆເບິ່ງຫັ້ນນະ ວ່າປະມານເທົ່າໃດ ເພື່ອຊິໄດ້ແຈ້ງແມ່ເພິ່ນຖືກຫັ້ນນະ. ຄ່າວໆແລ້ວກໍຈັບ ຈັບແມັດໂລດແຫຼະ ຈັ່ງໄດ້ຖືກ. ແມ່ນໆ. ໂອ້ຍ 4 ແມັດບໍ່ນີ້? ຈັບເດີ. ດຽວ 8 ແມັດ. 12 ເຄິ່ງນີ້ບໍ່? 16 ແມັດ ທາງນີ້ 21 ແມັດ 21 ບໍ່? ແມ່ນ 21 ຂ້າງນີ້ 21 ແມັດ. ເບິ່ງ ດຽວເຮົາຈັບ 24 ເນາະ. 20 41 ແມັດ 41 ແມັດ. 41 ແມັດເນາະ ທາງໜ້ານີ້ ແລ້ວກໍທາງຂ້າງນັ້ນ ຕົກຢູ່ 41 ແມັດ. 46 24 24,000 24,000. ເອົາຂ້າງນີ້ກ່ອນເນາະ. ແມ່ນ ເພາະວ່າ ຂ້າງໜ້າກັບທາງຂ້າງນັ້ນກ່ອນ. ພໍດີລວມເບິດ 24,000 ພີ່ນ້ອງເອີຍ ຕົກຢູ່ 41 ແມັດແມ່ນລະວະ? 24,000 ໂດຍ 41 ກໍ 24,600 ນີ້ນະ. ເອົາ ມີແຕ່ວ່າ ຄັນວ່າລົງມືກັບມາອັນເຮັດເສົາໂຕນີ້ກ່ອນເນາະ ອ້າຍລົດເນາະ ມາຂຸດມາຫຍັງກ່ອນ. ໂດຍ ຄານລົງມຽງ ຂໍໄດ້ແລ້ວກໍ ມີແຕ່ສັ່ງເຫຼັກແມ່ນບໍ່? ເຫຼັກກໍມື້ອື່ນຈັ່ງສັ່ງກໍໄດ້ດອກ. ມື້ອື່ນຈັ່ງສັ່ງກໍໄດ້ເນາະ. ມື້ອື່ນສັ່ງກໍທັນຢູ່. ມີແຕ່ວ່າຈັ່ງຊັ້ນແຫຼະອ້າຍເອີຍ ເອົາທາງໜ້າທາງຂ້າງນະກ່ອນເນາະ. ຕົກຢູ່ 41 ແມັດພີ່ນ້ອງເອີຍ 24,600 ເນາະ. ທາງນີ້ເຮົາກໍຈັ່ງແທກນຳຫຼັງບັດແຫຼະ ເຮົາອັນນັ້ນກໍຊິຖາມແມ່ເພິ່ນກ່ອນວ່າຊິແນວໃດ ແລ້ວເຮົາຈັ່ງແທກ ເພາະວ່າເຮົາຮູ້ແລ້ວເດ້ ເຮົາແທກ ທາງນີ້ຄືບໍ່ຍາກທາງນັ້ນເນາະ. ມັນຊິອ້ອມນີ້ເລີຍ. ໂດຍ ໂດຍ ອັນນີ້ເວົ້າເປັນງານປູນກ່ອນເນາະ. ໂດຍ ຕັ້ງເສົາອັນມັດຄານ ມັດຄານ ກໍ່ໂບກຫັ້ນແຫຼະ. ໂດຍ ກໍ່ສາບ ໂດຍ ໂດຍ ມີແຕ່ແນວນັ້ນແຫຼະເດີອ້າຍເດີ. ໂດຍ ທາງຂ້າງກໍແມ່ນໃສ່ເຫຼັກເບິດບໍ່? ກໍ່ໂສ້ເບິດເນາະ. ແມ່ນ ມີແຕ່ໂສ້ເບິດເລີຍ. ໂດຍ ອັນນີ້ເຮົາຖາມເພິ່ນອີກເທື່ອ ບັດເປັນງານເຫຼັກເຮົາຈັ່ງວ່າກັນໂຕນັ້ນເນາະ. ໂດຍ ວ່າເພິ່ນຊິເອົາແຕ່ທາງໜ້າບໍ່ ຫຼືວ່າເອົາແຕ່ທາງຂ້າງນັ້ນຂ້າງນີ້ເປັນເຫຼັກເບິດຫັ້ນນະ. ໂດຍ ໂດຍ ເອົາ ຂອບໃຈອ້າຍລົດເອີຍ. ໂດຍ ໂດຍ ເອົາ ພີ່ນ້ອງເອີຍ ຫຼັງຈາກວ່າເຮົາລໍຖ້າເດືອນໜຶ່ງ ມື້ນີ້ມາພໍ້ກັນມື້ນີ້. ຕຸຄຳເຮັດຫຍັງເນາະກິນນີ້ ຕຸຄຳ ກິນເຂົ້າບໍ່? ແມ່ນຫຍັງອັນນີ້ຫະ ຄືວ່າໝົກຫຍັງອັນນີ້ຫະແມ່ເຖົ້າ? ໂອ້ຍ ເຮັດມາແຕ່ເຮີນແຕ່ວ່າ. ໃຊ້ລູກສາວໄປໃສເລີຍ? ເມືອແລ້ວເດ້. ປ້າ ເມືອແລ້ວພີ່ນ້ອງເອີຍ. ມື້ວານນີ້ທີແລກວ່າແມ່ເພິ່ນວ່າຊິມາຜູ້ດຽວ ຕຸຄຳຫັ້ນ ຄືຊິແມ່ນຄິດຮອດແມ່ບໍ່ ຫຼືວ່າຈັ່ງໃດ? ເພິ່ນວ່າມື້ເດີ ມື້ເງົາຍັງມາອີກ ເພິ່ນວ່າ. ເມືອຈັກໜ້ອຍແລ້ວມາອີກ. ເຈົ້ານະຊິອອກພ້ອມເຮົາບໍ່ເຈົ້ານະ ຫຼືວ່າບໍ່ໄດ້ອອກບໍ່? ໄມ່ອອກເລີຍມື້ນີ້ນະ. ບໍ່ໄດ້ອອກ ມາຢູ່ເຮືອນກ່ອນເນາະ. ຢູ່ເຮືອນກ່ອນແຫຼະ ພໍໄດ້ອຸ່ນເຮືອນອຸ່ນຊານພີ່ນ້ອງເອີຍ. ມາເບີດ ພາໄປແຕ່ບ້ານນີ້. ຜັກບາໂກ້ຊື້ບໍ່? ຜັກບາໂກ້ແຕ່ບ້ານ. ເທົ່າໃດອັນນີ້ຫະແມ່ເຖົ້າ? ອັນນີ້ແມ່ນຫຍັງອັນນີ້ຫະ? ແມ່ນແລ້ວ ເວົ້າເຫັດນະ. ເຫັດໄລ່ບໍ່? ເຫັດໄລ່ກໍມີເມັດຈະເປັນ. ບໍ່ຢູ່ຫັ້ນ ຍັງຢູ່ຫັ້ນ. ແນວບໍ່ມີແຂ້ວ ບໍ່ພັກ ພັກໃຫ້ມັນມຸ່ນ ຄ້າຍຄືເຮົາພັກປານີ້ແມ່ເຖົ້າເອີຍ. ອັນນີ້ກໍ 10,000 ນີ້ແລ້ວ ເຈົ້າອີ່ໜ້ານະກິນ ໄມ່ກິນໄດ້ຄື ມັນແຂງ. ມັນແຂງຕິ? ບໍ່ ຂະໜາດມັນມາ ກິນເອງມັນຫັ້ນນະ. ໂດຍ. ນີ້ລະ ມາພັກຜ່ອນພີ່ນ້ອງເອີຍ ມາຜ່ອນຄາຍຢູ່ເຮືອນແມ່ຕູ້ກໍໄດ້ ແລະເຮົາກໍບໍ່ໄດ້ປະບໍ່ໄດ້ຖິ້ມເຈົ້າເດີແມ່ເຖົ້າເດີ. ໂດຍ. ມາຈອບມາຄອຍຢູ່ພີ່ນ້ອງເອີຍ. ໂດຍ. ມື້ວານນີ້ກໍພາເພິ່ນມານຳບ່າວພາມີແຫຼະພີ່ນ້ອງເອີຍ ຊ້ອນອັດສາມມາເນາະ. ໂດຍ. ແຕ່ວ່າລູກສາວເພິ່ນມື້ນີ້ຫັ້ນ ລາວຕ້ອງຍ່າງອອກໄປເຕົາຖ່ານພີ່ນ້ອງເອີຍ. ເຂົາວ່າຖ້າພາມີກໍໄປເລີຍບໍ່ ຍ່າງເມືອ. ຍ່າງເມືອແຕ່ເຊົ້າຫັ້ນບໍ່? ໄມ່ເຊົ້າໄປເລີຍລະ. ມາເປັນສັນຍານຳນີ້ ອະນາໄມຊະເກົ່າ ຖວາຍແລ້ວ. ແມ່ນຫັ້ນແຫຼະເນາະ. ອັນພີ່ນ້ອງເອີຍ ຄືອັນ ແຕ່ທີ່ຈິງລາວກໍແພງຮັກແພງແມ່ເພິ່ນຢູ່ໃດ໋ ວານນີ້ຮູ້ວ່າແມ່ຊິມາຜູ້ດຽວແຫຼະ. ນາງວ່າ ເອົ້າ ມັນຊິໄດ້ແລ້ວມັນບາດນີ້. ແອນນາປ່ຽນເຄື່ອງໃໝ່ ເມືອເຮືອນໃໝ່ບໍ່? ເມືອເຮືອນໃໝ່ ເມືອນອນພຸ້ນ. ມື້ນີ້ມັນຊິແດດ ຈັກມັນຊິຕົກ ນຶກມັນກໍແດດ. ໂອ້ ຄັນຝົນຕົກກໍຄືຊິແຮງ ບໍ່ແມ່ນຫຍັງພີ່ນ້ອງເອີຍ ແອນນາມານອນເຮືອນໃໝ່ກັບແມ່ເຖົ້າ. ແມ່ນແຫຼະ ເຫັນແດດກໍຄືຊິແດດ. ຄັນແດດກໍແດດແຮງອີ່ຫຼີພີ່ນ້ອງເອີຍ ຄັນຕົກນີ້ກໍຄືຊິຕົກແຮງ ຝົນຊຸດນີ້ຫັ້ນ. ແມ່ນແຫຼະ. ເຫັນແຕ່ງໂຕມັດຜົມໄພກະຕ່າມານອນເຮືອນໃໝ່ພີ່ນ້ອງເອີຍ ເພິ່ນນອນຫຼັບຢູ່ບໍ່ແມ່ເຖົ້າ? ນອນຢູ່ແລ້ວຄືນ. ວ່າພັກຜ່ອນ ກູຈະມື້ອະນາໄມເອີຍ ນາງໃສ່ກ່ອນ ມື້ນີ້ຢາກຝົນຕົກ ກິນດີມາ ຢາກຝົນຕົກບາດນີ້ ຊິອະນາໄມເຮືອນບໍ່? ແດດແລ້ວ ມາເອີຍ ຍັງຊິມາອີກດອກ ຄືວ່າ ຊ່ອງເບິ່ງຈັກມັນມາຢູ່ບໍ່. ພາກັນນອນນອກຕິແມ່ເຖົ້າ? ເບິ່ງຢູ່ບໍ່ ອັນທີວີຫະ? ເບິ່ງລະ. ເບິ່ງຄືນອນ ເດີກກໍນອນກັນບ້ານ ມັນມີຕັງບໍ່ ວັນທິດມັນຈຶ່ງມີໜັງ. ສ່ຳແມ່ເຖົ້າເຮົາແຫຼະ ເບິ່ງຊ່ອງໃດຊ່ອງນັ້ນພີ່ນ້ອງເອີຍ. ເຈົ້າກໍຢູ່ຊ່ອງ 7 ເລີຍບໍ່? ເບິ່ງຊ່ອງ 7 ເລີຍ. ໃຫ້ລູກບິ້ງລູກເພັດເພິ່ນນັ້ນແຫຼະພີ່ນ້ອງເອີຍ ຊື້ທີວີໃຫ້ ພໍໄດ້ເບິ່ງ. ພໍໄດ້ນອນ. ອັນນີ້ກໍເປັນເຮືອນຊານເພິ່ນເດີພີ່ນ້ອງເອີຍ. ຜູ້ທີ່ເຂົ້າມາເບິ່ງນຳຫຼັງເນາະ ເພິ່ນບໍ່ຮູ້ວ່າແມ່ເຖົ້າຄຳເປັນໃຜ ທີ່ບ່າວພາມີໄປເຮັດຕູບໃຫ້. ອັນນີ້ກໍເປັນເຮືອນເພິ່ນພີ່ນ້ອງເອີຍ ທີ່ພໍ່ກັບແມ່ຂອງແມ່ຮັກບ່າວພາມີເພິ່ນເຮັດເຮືອນໃຫ້ ຊື້ທີ່ໃຫ້ ລາວກໍໄປຫາກິນແຫຼະເນາະ ລ້ຽງປາກລ້ຽງທ້ອງພີ່ນ້ອງເອີຍ. ແມ່ນ. ພໍໄດ້ນອນ ມາແລ້ວກໍນອນພັກຜ່ອນເອົາແຮງ ມື້ສອງມື້ກໍອອກໄປ. ເຮົາກໍມື້ນີ້ຫັ້ນມາອັນເຮືອນ ເບິ່ງເຮືອນແມ່ແຫຼະແມ່ເຖົ້າເອີຍ ຊິເຮັດຮົ້ວໃຫ້ແມ່ບິ້ງ. ແລະຂ້າງທາງເຈົ້ານີ້ຊິເຮັດຮົ້ວປິດເປີດເອົານີ້ ທາງອອກນີ້ ນີ້ ໂດຍ ພໍໄດ້ເຈົ້າທ່ຽວໄປຫາຫຼານຊາຍເຈົ້າ. ເຈົ້າໄປຫຼິ້ນນຳເພິ່ນຢູ່ບໍ່ວານນີ້ຫະ? ຄືນນີ້ກໍໄປນັ່ງຫຼິ້ນນຳເພິ່ນນັ້ນ. ມາເຮັດວຽກບໍ່ເຮັດແລ້ວ ຈະໄດ້ຫາການນັ່ງຫຼິ້ນເພິ່ນໃຫ້ມາ. ລາວເຮັດເບິດຄືນແມ່ເຖົ້າເອີຍ. ມານອນ. ກາງເວັນພັດນອນ ເຮັດວຽກກາງຄືນພີ່ນ້ອງເອີຍ. ເຄື່ອງແລ້ວກໍລຸກມາ ຍັງເພິ່ນຍັງຫາກໍນອນ 7-8 ໂມງນີ້ບ້ານ. ແມ່ນ. ຄັນວ່ານອນພີ່ນ້ອງເອີຍ ກາງຄືນບໍ່ໄດ້ນອນນີ້ ກາງເວັນນີ້ນອນກໍບໍ່ຢາກອີ່ມຄືກາງຄືນໄດ໋ເນາະ. ແມ່ນແຫຼະ ເພິ່ນມາ ທັນໄດ້ຕື່ນແລ້ວວ່າ. ເຮົາມາ ຊິຖາງປ່າແຖວນີ້ບໍ່ມື້ນີ້ໃຫ້ເຈົ້ານະ? ພາໄມ້ຖືມາ. ເດ້ ພາເຮົາຢູ່ເຮືອນນະ ຍ່າງໄປເອົາເດີຈັກໜ່ອຍເດີ. ພາຍ່າງໄມ້ຖືກໍຊິຖາງປ່າແຖວນັ້ນ ກັບທີ່ຍັງມານີ້ ຍັງບ້ານຍັງນີ້. ພໍໄດ້ມັນແປນເນາະແມ່ເຖົ້າເນາະ. ດຽວມາເດືອນ 6 ເລີຍ. ກໍຂອບບຸນຂອບຄຸນເນາະພີ່ນ້ອງ ລູກຫຼານພີ່ນ້ອງເອີຍ ທີ່ເພິ່ນ ເຮົາໄປຖ່າຍຄລິບເຈົ້ານະ ເພິ່ນດີໃຈແມ່ເຖົ້າເອີຍ. ໂດຍ. ລູກຫຼານຜູ້ເພິ່ນເບິ່ງນະ. ໂດຍ. ເພິ່ນເຫັນເຈົ້າໃຫ້ພອນຄັກ ແລ້ວກະເພິ່ນວ່າບໍ່ໃຫ້ປະບໍ່ໃຫ້ຖິ້ມແມ່ເຖົ້າຄຳເດີ ບ່າວພາມີເອີຍ ເພິ່ນວ່າ. ໂດຍ. ເບິ່ງເພິ່ນຕໍ່ໄປ ສ່ຳເຮົາເບິ່ງໄດ້ພີ່ນ້ອງເອີຍ. ໂດຍ. ເວລາອອກໄປເຕົາຖ່ານນະ ກໍໄປນຳກັນເນາະ. ອັດກັນໄປພີ່ນ້ອງ ຄືເຂົ້າຕົ້ມນີ້ແຫຼະ ຄືປາກະປ໋ອງນີ້ເນາະແມ່ເຖົ້າ. ລາວຍ່າງບໍ່ມີໝູ່ ລາວກໍອັນນັ້ນໄດ໋ພີ່ນ້ອງ. ເອື້ອຍແອນນາກໍຕາມອາລົມລາວພີ່ນ້ອງເອີຍ ໄປແລ້ວແຕ່ເຊົ້າພຸ້ນ. ເມື່ອຍ. ພາຍກະຕ່າໄປບໍ່ແມ່ເຖົ້າ? ພາຍກະຕ່າ. ແມ່ວ່າເມື່ອຍແລ້ວວ່າຄັນເຂົາຊິຈັບໄປແຕ່ໂຄະຂາຍ ເອົາໄປຂາຍຊີ້ເດີ. ລາວແຮ່ງສະຫຼາດ ລາວເຫັນລົດມາ ລາວກໍລິບເຂົ້າປ່າພຸ້ນແຫຼະພີ່ນ້ອງ. ແມ່ນຫັ້ນແຫຼະ ເພາະວ່າບ່າວພາມີບາງເທື່ອຫັ້ນເຫັນເອື້ອຍແອນນາເນາະພີ່ນ້ອງ ວ່າຊິໃຫ້ລາວຂຶ້ນລົດນຳ ລາວເຫັນລົດຄົນມາ ລາວລິບເຂົ້າປ່າພີ່ນ້ອງເອີຍ. ລົດຄົນກາຍ ລາວກໍຍ່າງອອກມາບາດນີ້. ເຫັນເພິ່ນຍ່າງໄປນຳທາງ ເພິ່ນເອົາໃບໄມ້ເດ້ເນາະແມ່ເຖົ້າ. ເພິ່ນເກັບໃບໄມ້ພີ່ນ້ອງເອີຍ ເກັບໃບໄມ້ໄປນຳ. ເກັບເຊີມັນ. ເກັບເພິ່ນກໍເກັບນັ້ນນະ ໄປຊາມັນ ໃຫ້ມັນເຢັນ. ເກັບໃບໄມ້ໃສ່ຖົງເສື້ອໃຫ້ມັນເຢັນແມ່ເຖົ້າເອີຍ. ໄປມື້ນັ້ນພໍດີແລ້ວ ມື້ພໍດີ ຖ້າບໍ່ມີຊິປ້ອນບໍ່ໃຫ້ເຮົາ. ມື້ພໍດີແລ້ວເຂົາຈັບໃຫ້ລູກຄວາຍ. ແມ່ນ 20 ພັນນະ ໄດ້ກິນສອງສາມເທື່ອບໍ່ແມ່ເຖົ້າ? 10 ພັນໄດ້. 10 ພັນບໍ່? ມີເນາະຢູ່ພີ້ເນາະ. 10 ພັນພໍກິນໄດ້ຢູ່ພີ້ ມີລະ. 10 ພັນນີ້ນາງກິນບໍ່ເຫັນເມັດເທື່ອ ຍັງຢູ່. ຖາມວ່າຢູ່ພີ້ພີ່ນ້ອງເອີຍ ມັນຄືແມ່ຕູ້ມາແບບຊີ້ຫັ້ນ ແມ່ຕູ້ຫັ້ນບໍ່ໄດ້ຫິວພີ່ນ້ອງເອີຍ. ບາງທີຫຼານຊາຍຫຼານໂກ້ເພິ່ນໄດ້ແນວຢູ່ແນວກິນ ຫຼານແມ່ບິ້ງລາວກໍແບ່ງມາໃຫ້ ແລ້ວລາວໄປຊື້ໃຫ້ພີ່ນ້ອງເອີຍ. ຊຸມເຮົານະຮັກແພງແມ່ເຖົ້າ ຄືແບບບ່າວພາມີໄປນອກເນາະ ຄືລາວໄປເຮືອນບ່າວພາມີ ຄັນມີຫຍັງກໍເອົາໃຫ້ເພິ່ນພີ່ນ້ອງເອີຍ. ໂອ້ຍ ແມ່ຕູ້ກໍຂອບອົກຂອບໃຈໄດ້ກິນນຳຫຼານນະ. ໂດຍ. ໄດ້ ບໍ່ໄດ້ ມີເງິນເຮີ ມີໄດ້. ຫຼານເພິ່ນແຮ່ງຄົນສະບາຍບໍ່ໂກ້ພີ່ນ້ອງ ຕິດແຕ່ບໍ່ໃຊ້ເນາະ. ບ່າວພາມີກັບເພິ່ນເປັນກັນເອງພີ່ນ້ອງເອີຍ ໄດ້ຫຍັງກໍແບ່ງກັນ. ບາງເທື່ອຫັ້ນບ່າວພາມີມາເຮືອນເພິ່ນ ເພິ່ນກໍເອົານັ້ນເອົານີ້ໃຫ້ພີ່ນ້ອງເອີຍ. ໂດຍ. ແຕ່ເພິ່ນເປັນຄົນທີ່ແບບບໍ່ໄດ້ໄປໃສເນາະແມ່ເຖົ້າ. ໂດຍ ມີແຕ່ເຮັດວຽກພີ່ນ້ອງເອີຍ ລາວບໍ່ຄ່ອຍມີໝູ່ປານໃດແຖວນີ້. ແມ່ນ ມີແຕ່ເຮັດວຽກ ມາເຮັດໃໝ່ກໍມີມາເຮັດກໍມາເອົາ. ໂດຍ ມາເອົາ ແບ່ງກັນ ຜັກຫຍ້າແລ້ວກໍມາເອົາ. ແມ່ນ ມາອຶມີເປັນເງິດເອີຍ ວ່າງເລີຍ ປາຄຸງປາເພີດເປັນຕາເປັນ. ໝາກບວບເຈົ້ານະ ມັນຂຶ້ນກົກໄມ້ແມ່ເຖົ້າເອີຍ ປີນີ້ນະ ຖ້າເບິ່ງເດີ ເຈົ້າຊິໄດ້ຫາໄມ້ຕ່ອຍແມ່ນເອົາ. ບໍ່ໄດ້ກິນແລ້ວ ຂຶ້ນກົກໄມ້ປີນີ້. ດິນເຈົ້າມັນບໍ່ໄດ້ຄູນ ລະປູກກໍງາມຢູ່ແມ່ເຖົ້າເອີຍ. ໝາກເຜັດອີ່ຫຍັງຂ່ານະ ຂອງເຮົານະ ມັນເປັນດິນຄູນ ມັນບໍ່ຢາກງາມປານໃດ. ແມ່ນ ອາໄສໃສ່ຝຸ່ນ ຂະໜາດເຈົ້າປູກທຳມະຊາດໄດ້ຍັງງາມສ່ຳນີ້ເນາະ. ປູກທຳມະຊາດ ຂ່ານັ້ນກໍທຳມະຊາດ ໄດ້ຫາກະປູກເລີຍ ງາມເລີຍເດ້. ຂ່ານ້ອຍນະ. ອັນນີ້ຊິປູກຕັ້ງແຕ່ມື້ເຮົາມາໃຊ້ຫຍ້າຊື້ດິນໄດ້ ອັນນີ້ໄດ້. ໂດຍ ມາຮູ້ອັນນີ້ກໍເກີດເປັນແລ້ວໄດ້ໄໝ ບ້ານປູກເພິ່ນບໍ່ເປັນ. ແມ່ນຫັ້ນແຫຼະ ເກີດນຳເປັນແລ້ວໄດ້ສອງສາມໜ່ວຍ. ໂດຍ ເຮົາກໍມື້ນີ້ກໍເບິ່ງແມ່ເຖົ້າເອີຍ ຢູ່ເຮືອນຢູ່ແຖວນີ້ແຫຼະມື້ນີ້ຫາ ຟັງເບິ່ງຊິໄດ້ອອກໄປພຸ້ນຫຼືບໍ່ເນາະ. ໄມ່ອອກບໍ່ມື້ນີ້? ຄືວຽກວ່າພາມີຕອນນີ້ພີ່ນ້ອງເອີຍ ກະເວົ້າກັນຢູ່ ຫາກຈັກມື້ໃດ ອັນຊິຕໍ່ອັນເຮັດບ່ອນວາງຖ້ວຍວາງບ່ວງໃຫ້ເຈົ້າຫັ້ນແຫຼະແມ່ເຖົ້າເອີຍ. ໂດຍ ຢູ່ເຕົາຖ່ານພຸ້ນແຫຼະ. ຕາມມື້ວ່າງ ໂດຍ ມັນວ່າງກໍຍັງເຮັດ. ຝົນກໍຄືຊິຫ້ວຍໆແລ້ວວະເນາະ ມັນກໍເປັນນຳພາຍຸແຫຼະພີ່ນ້ອງ ຄັນວ່າບໍ່ມີພາຍຸຝົນກໍບໍ່ຕົກດອກເນາະ. ກໍແມ່ນ ພາຍຸແຫຼະ. ໂດຍ ດັງໄປນຳມັນນັ້ນກໍໄດ້ຢູ່ດອກ. ໂດຍ ໄປຊະ ເມືອກ່ອນເດີ ສະບາຍດີເດີແມ່ເຖົ້າເດີ. ໂດຍ ມາເບິ່ງຊ່າງເພິ່ນ ມື້ອື່ນພຸ້ນແຫຼະເພິ່ນມາລົງມືແມ່ເຖົ້າເອີຍ. ໄປ ສະບາຍດີແມ່. ສະບາຍດີ. ໂດຍ ແມ່ເຖົ້າເອົາອັນ ເອົາສັງກະສີນັ້ນໄປເລີຍມື. ໂຕເກົ່າຫັ້ນແຫຼະ ຫະ ລືມ ໂຕເກົ່າອັນນີ້ນັ້ນ ລືມ ລືມ ເອົາໂຕນີ້ແຫຼະເມືອຫັ້ນ. ເອົາໂຕນັ້ນລະມື ຍັງຫ້າຫົກແຜ່ນ. ໂດຍ ເອົາໂຕນີ້ແຫຼະ ແມ່ເຖົ້າຖືອອກໄປຫັ້ນ ມັນເມກິນໄປເລີຍ. ມີແຕ່ຊິ ກະແຕ່ຫຼັງຄາເກົ່າເພິ່ນແຕ່ກີ້ພຸ້ນແຫຼະພີ່ນ້ອງ. ແມ່ນ ຊິເອົາໂຕນີ້ແຫຼະໄປແມ່ເຖົ້າເອີຍ. ຫາເກັບເສດອາລູຊິງ ເຂົາຕັດອອກແຖວນີ້ແຫຼະ ແຖວເຮືອນເກົ່າເຈົ້ານີ້ແຫຼະ ເອົາໄປຫັ້ນ. ແມ່ນນະ ເອົາໄປແອ້ມນະ. ເສຍດາຍມັນ. ໂດຍ ໂດຍ ແມ່ນ ແມ່ນ. ລືມຄິດພີ່ນ້ອງເອີຍ ບ່າວພາມີກໍໄດ້. ໄປພີ່ນ້ອງເອີຍເນາະ ຄລິບນີ້ກະຊິປະມານນີ້ເດີພີ່ນ້ອງເດີເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງເຂົ້າມາຫາແມ່ເຖົ້າຄຳ ແລ້ວກະພາອ້າຍຊ່າງເພິ່ນມາເບິ່ງວຽກເບິ່ງງານນີ້ແຫຼະພີ່ນ້ອງເອີຍ. ຂອບບຸນຂອບຄຸນເບິດທຸກທ່ານເນາະ ສູ່ຄູ່ສູ່ຄົນທີ່ຮັບຊົມຄລິບ ໂດຍທີ່ບໍ່ຂ້າມໂຄສະນາພີ່ນ້ອງເອີຍ. ຈັ່ງໃດຄລິບນີ້ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ມື້ນີ້ໄປແລ້ວພີ່ນ້ອງເອີຍ ກ່າວຄຳວ່າສະບາຍດີເດີພີ່ນ້ອງເດີ.